ຈາກກໍລະນີຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງ ໄດ້ສ້າງຄວາມວິຕົກກັງວົນ ແລະ ສົ່ງຜົນກະທົບທັງທາງກົງ ແລະ ທາງອ້ອມຕໍ່ກັບຫຼາຍປະເທດຢູ່ໃນໂລກ. ໃນນັ້ນຢູ່ໃນປະເທດລາວຂອງພວກເຮົາກໍມີຫຼາຍຄົນໄດ້ມີຄວາມວິຕົກກັງວົນຕໍ່ກັບການສະໜອງນ້ຳມັນເຊື້ອໄຟໃຫ້ກັບປະຊາຊົນ. ເຊິ່ງພາກສ່ວນທີ່ກ່ຽວຂ້ອງກໍຄືທາງກະຊວງອຸດສາຫະກຳ ແລະ ການຄ້າ, ຫ້ອງການອຸດສາຫະກຳ ແລະ ການຄ້າ ຂໍຖືເປັນກຽດແຈ້ງມາຍັງບັນດາທ່ານໄດ້ຮັບຊາບດັ່ງນີ້. ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟ ແລະ ບໍລິສັດຈຳໜ່າຍພາຍໃນ ຕ້ອງລາຍງານແຜນການນຳເຂົ້າ, ການສະໜອງນ້ຳມັນເຊື້ອໄຟປະຈຳວັນ ສົ່ງໃຫ້ກົມການຄ້າພາຍໃນກ່ອນເວລາ 14 ໂມງຂອງທຸກໆວັນ. ບໍລິສັດນຳເຂົ້າສົ່ງອອກ ແລະ ບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ ຕ້ອງຮັບປະກັນການສະໜອງນ້ຳມັນເຊື້ອໄຟ ເພື່ອຕອບສະໜອງໃຫ້ບຸລິມະສິດການສະໜອງໃຫ້ປ້ຳບຸລິມະສິດລົງທຶນ ແລະ ປ້ຳຕົວແທນກ່ອນ ເພື່ອຮັບໃຊ້ສັງຄົມຢ່າງເປັນປົກກະຕິ. ບໍລິສັດຕ້ອງເປັນເຈົ້າການໃນການຄຸ້ມຄອງປ້ຳບໍລິສັດລົງທຶນ ແລະ ປ້ຳຕົວແທນ ບໍ່ໃຫ້ຂາຍນ້ຳມັນເຊື້ອໄຟໃສ່ໃນກະຕຸກ ຫຼື ຖັງບັນຈຸທຸກປະເພດ ໃນຂະໜາດບໍລິມາດ 5 ລິດຂຶ້ນໄປໂດຍເດັດຂາດ ແລະ ເປີດບໍລິການເປັນປົກກະຕິ. ກໍລະນີຈະປິດ ຫຼື ຢຸດໃຫ້ບໍລິການຊົ່ວຄາວ ແມ່ນຕ້ອງແຈ້ງເຫດຜົນໃຫ້ຫ້ອງການອຸດສາຫະກຳ ແລະ ການຄ້າເມືອງນະຄອນຫຼວງ ບ່ອນທີ່ປ້ຳຕັ້ງຢູ່, ຕ້ອງມີການຕິດປ້າຍໃຫ້ຜູ້ຊົມໃຊ້ຮັບຊາບກ່ອນ 3 ວັນ. ການສະໜອງນ້ຳມັນເຊື້ອໄຟໃຫ້ບັນດາໂຄງການບໍລິສັດ ຕ້ອງສະໜອງຂໍ້ມູນສັນຍາຊື້ຂາຍໃຫ້ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າຮັບຊາບກ່ອນ ເພື່ອຕິດຕາມກວດກາ. ຫ້າມກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລ ຫຼື ປັ່ນປ່ວນຕະຫຼາດ ຫຼື ປະຕິເສດການສະໜອງນ້ຳມັນເຊື້ອໄຟໂດຍບໍ່ມີເຫດຜົນ. ຫາກກວດພົບແມ່ນຈະຖືກປັບໃໝຕາມມາດຕະການຢ່າງເຂັ້ມງວດ. ກໍລະນີທີ່ມີການປະຕິເສດການສະໜອງ, ຫາກພົບເຫັນການສະໜອງນ້ຳມັນເຊື້ອໄຟໃຫ້ແກ່ປ້ຳນ້ຳມັນເຊື້ອໄຟທີ່ບໍ່ແມ່ນປ້ຳຕົວແທນ ແລະ ບໍລິສັດໂຄງການໂດຍບໍ່ໄດ້ຮັບອະນຸຍາດ, ການກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລ ຫຼື ປັ່ນປ່ວນຕະຫຼາດ, ປິດປ້ຳຊົ່ວຄາວ ຫຼື ປິດຖາວອນໂດຍບໍ່ມີເຫດຜົນ ແລະ ພຶດຕິກຳອື່ນໆທີ່ລະເມີດຕໍ່ຂໍ້ຫ້າມຕາມດຳລັດເລກທີ 559/ລບ ແມ່ນໃຫ້ປະຕິບັດຕາມລະບຽບຫຼັກການຢ່າງເຂັ້ມງວດ. ມອບໃຫ້ທາງພະແນກອຸດສາຫະກຳ ແລະ ການຄ້າແຂວງ, ນະຄອນຫຼວງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ນະຄອນ ເປັນເຈົ້າການໃນການຈັດຕັ້ງປະຕິບັດ, ຕິດຕາມ ແລະ ກວດກາການຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານໄດ້ຮັບຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ຫົວໜ້າຫ້ອງການ ປະລິນຍາເອກ ບົວວັນ ວິລະວົງ.